ລ່າສຸດພີ່ນ້ອງ ມີໜຸ່ມຂະເໝນຄົນໜຶ່ງອອກມາຝາກເຖິງຄົນໄທນະພີ່ນ້ອງ, ຝາກເຖິງຄົນໄທ ແຕ່ເວົ້າພາສາລາວພີ່ນ້ອງ ເພື່ອທີ່ຈະໃຫ້ຄົນໄທນີ້ເຂົ້າໃຈຜິດວ່າເປັນຄົນລາວພີ່ນ້ອງ. ໄປຮັບຊົມຄລິບກັນເລີຍຄັບ. ສະບາຍດີເນາະພີ່ນ້ອງເນາະ, ມື້ນີ້ອອກມາແບບຍິ້ມແຍ້ມແດ່ແລ້ວ ມື້ນີ້ພາມາເບິ່ງຂອງດີນະ. ນີ້ກໍຝາກເຖິງຄົນໄທບາງຄົນເດີ ທີ່ເຂົ້າມາດ່າເຮົາ ທີ່ມາເວົ້າໃຫ້ເຮົາວ່າປະເທດຂໍທານ, ເວົ້າໃຫ້ເຮົາວ່າປະເທດຂໍທານ. ດຽວໄປເບິ່ງປະເທດຕົວເອງແດ່ເນາະ ວ່າດີຢູ່ບໍ່ ດີບ່ອນໃດວະ. ມີຄລິບມາໃຫ້ເບິ່ງເນາະ ກຳລັງເປັນປະເດັນເລີຍ. ແຕ່ມື້ນີ້ຂໍເຮັດທ່າເດັດ ໄປສ້າງຕຳນານ ເຮັດທ່າໃຫ້ໂລກຈຳ. ສຸດຍອດເລີຍເນາະ ປະເທດທີ່ດີຄັກ ທີ່ເຂົາມາເວົ້າໃຫ້ຂ້ອຍວ່າປະເທດຂ້ອຍຂໍທານ, ເບິ່ງແດ່ປະເທດເຈົ້າ ຈົດຈຳເລີຍ ເຮັດໃຫ້ໂລກຈຳເນາະ. ກາບສະບາຍດີ ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມເນາະ. ລ່າສຸດນະພີ່ນ້ອງ ມີໜຸ່ມຂະເໝນຄົນໜຶ່ງນະຄັບຜົມ ອອກມາເວົ້າເຖິງຄົນໄທ ແລະ ຝາກເຖິງຄົນໄທເນາະ ທີ່ວ່າໄປເວົ້າໃຫ້ປະເທດຂະເໝນນະ ວ່າເປັນປະເທດທີ່ຂໍທານເນາະ, ໄປເວົ້າໃຫ້ປະເທດເຂົາ ເຂົາວ່າເນາະ. ແຕ່ພີ່ນ້ອງ ເພິ່ນອອກມາເວົ້າເປັນພາສາລາວພີ່ນ້ອງ, ເຊິ່ງເພິ່ນຢູ່ໃນເຂດນະ ໃກ້ເຂດເນາະ ໃກ້ຊາຍແດນລະຫວ່າງໄທກັບຂະເໝນນະ ລາວກັບຂະເໝນນະພີ່ນ້ອງ. ຂໍໂທດເນາະ ຄືໜຸ່ມຂະເໝນຄົນນີ້ເນາະ ຢູ່ໃກ້ເນາະ ຫຼືວ່າຢູ່ຕິດຊາຍແດນລາວຂະເໝນພີ່ນ້ອງ, ແລ້ວເພິ່ນກະເວົ້າພາສາລາວໄດ້ພີ່ນ້ອງ, ແລ້ວເພິ່ນອອກມາຝາກເຖິງຄົນໄທເນາະ ທີ່ເວົ້າໃຫ້ປະເທດຂະເໝນວ່າເປັນປະເທດທີ່ຂໍທານເນາະ ແລະ ກະເອົາຄລິບຄລິບໜຶ່ງນະພີ່ນ້ອງ ທີ່ວ່າເປັນກະແສເມື່ອວັນສອງວັນກ່ອນນີ້ເນາະ ທີ່ວ່າຄລິບທ້າຍລົດກະບະນັ້ນແຫຼະພີ່ນ້ອງ, ນັ້ນແຫຼະ ເອົາມາເປີດໂຊໃນໜ້າຄລິບນະພີ່ນ້ອງ, ເອົາມາເປີດໂຊໃນອັນນັ້ນນະພີ່ນ້ອງ ທີ່ເພິ່ນຈະເວົ້າຄືນນັ້ນແຫຼະພີ່ນ້ອງ, ແຕ່ເພິ່ນເວົ້າເປັນພາສາລາວເນາະ ເວົ້າເປັນພາສາລາວ ເພື່ອທີ່ຈະໃຫ້ຄົນໄທບາງຄົນນະພີ່ນ້ອງ ຫຼືວ່າໃຫ້ຄົນໄທຫຼາຍໆຄົນນີ້ເຂົ້າໃຈຜິດວ່າເພິ່ນນະເປັນຄົນລາວພີ່ນ້ອງ, ເພື່ອທີ່ຈະໃຫ້ລາວກັບໄທນະພີ່ນ້ອງ, ເພື່ອທີ່ຈະໃຫ້ລາວກັບໄທນະແບບທະເລາະກັນຈັ່ງຊີ້ນະ, ໃຫ້ຄົນໄທເຂົ້າໃຈວ່າເພິ່ນນະເປັນຄົນລາວ ແລ້ວໄປເວົ້າໃຫ້ຄົນໄທຈັ່ງຊີ້ຫັ້ນນະ, ເພື່ອທີ່ຈະຍຸຍົງນະ ຍຸຍົງນັ້ນລະພີ່ນ້ອງ ໃຫ້ຜິດກັນ ໃຫ້ທະເລາະກັນເນາະ, ທັງໆທີ່ລາວກັບໄທກະບໍ່ໄດ້ທະເລາະກັນເນາະ, ບໍ່ໄດ້ມີອີ່ຫຍັງກັນ, ຮັກແພງກັນດີເນາະ, ໄປຢ້ຽມຢາມກັນຢູ່ເນາະ, ລະຫວ່າງຜູ້ໃຫຍ່ກັບຜູ້ໃຫຍ່ກໍໄດ້ເນາະ, ໄປຢ້ຽມຢາມກັນຢູ່, ໄປໃຫ້ກຳລັງໃຈກັນຢູ່. ແລ້ວໜຸ່ມຂະເໝນຄົນນີ້ເຫັນແລ້ວອິດສາພີ່ນ້ອງ, ອິດສາເນາະ, ແລ້ວກໍເນາະ ຝາກເຖິງຄົນໄທນັ້ນແຫຼະເນາະ, ກໍເລີຍສື່ອອກມາເປັນພາສາລາວພີ່ນ້ອງ. ແລ້ວກໍມີຄອມເມັນໜຶ່ງນະ ເປັນຫຍັງຄືບໍ່ເວົ້າພາສາຂະເໝນ? ມີຄົນວ່າເນາະ, ມີຄົນເຂົ້າໄປຖາມ ແລ້ວເພິ່ນກໍເລີຍຕອບໄປໃນຄອມເມັນວ່າ ຢ້ານຄົນໄທບໍ່ເຂົ້າໃຈ ເພິ່ນວ່າ. ແລ້ວເປັນຫຍັງຄືບໍ່ສື່ເປັນພາສາໄທຊັ້ນນະເນາະ, ມາສື່ຫຍັງເປັນພາສາລາວນະ? ອັນນີ້ບ່າວລຳກະ ເທົ່າທີ່ບ່າວລຳເຂົ້າໃຈນະ ຫຼືວ່າບ່າວລຳຈັບໃຈຄວາມໄດ້ພີ່ນ້ອງ, ເພິ່ນອາດຊິເວົ້າເປັນພາສາລາວນະພີ່ນ້ອງ, ເວົ້າເປັນພາສາລາວແລ້ວ ເພື່ອທີ່ຈະໃຫ້ຄົນໄທນະພີ່ນ້ອງ, ໃຫ້ຄົນໄທແບບເຂົ້າໃຈຜິດວ່າເພິ່ນນະເປັນຄົນລາວແລ້ວພີ່ນ້ອງ, ເປັນຄົນລາວເນາະ, ເພື່ອທີ່ຈະໃຫ້ຄົນໄທນະຊັງຄົນລາວແບບເປັນແບບຄົນລາວເວົ້າແບບຝາກເຖິງຄົນໄທຈັ່ງຊັ້ນຈັ່ງຊີ້ຫັ້ນລະ. ນີ້ແຫຼະພີ່ນ້ອງທີ່ບ່າວລຳເຂົ້າໃຈນະ. ຖ້າພີ່ນ້ອງຜູ້ໃດເຂົ້າໃຈຈັ່ງໃດກະຝາກຄອມເມັນເຂົ້າມາໄດ້ນະພີ່ນ້ອງ, ຕິຊົມກັນໄດ້, ອອກຄວາມຄິດຄວາມເຫັນກັນໄດ້ພີ່ນ້ອງນະ, ກັບໜຸ່ມຂະເໝນຄົນນີ້ເນາະ. ເພິ່ນເວົ້າພາສາລາວໄດ້ ເພາະວ່າເພິ່ນຢູ່ຕິດຊາຍແດນເນາະ ລາວຂະເໝນ, ເພິ່ນກໍເລີຍເວົ້າເປັນພາສາລາວພີ່ນ້ອງ. ເພື່ອທີ່ຈະໃຫ້ຄົນໄທເຂົ້າໃຈຜິດວ່າເພິ່ນນະເປັນຄົນລາວເນາະ ແລ້ວເວົ້າໃຫ້ຄົນໄທຈັ່ງຊີ້ ເພື່ອທີ່ຈະໃຫ້ກຽດຊັງກັນ ໃຫ້ທະເລາະກັນເນາະ ເພາະວ່າເພິ່ນເກີດຄວາມອິດສາພີ່ນ້ອງ. ໜຸ່ມຂະເໝນຄົນນີ້ອິດສາ ອິດສາລາວກັບໄທ ເປັນພີ່ນ້ອງກັນ ຢ້ຽມຢາມກັນ ໃຫ້ກຳລັງໃຈກັນ. ເພິ່ນໄປເຫັນຄລິບນັ້ນລະພີ່ນ້ອງ ເພິ່ນກໍເລີຍເກີດຄວາມອິດສາເນາະ ເກີດຄວາມອິດສາ ອິດສາໄທກັບຄົນລາວ ທີ່ຮັກແພງກັນ ທີ່ເບິ່ງແຍງກັນ ໃຫ້ກຳລັງໃຈກັນມາໂດຍຕະຫຼອດນະພີ່ນ້ອງ. ໂອ້ ບ່າວລຳກໍບໍ່ເຂົ້າໃຈຄືກັນ ເປັນຫຍັງຕ້ອງເຮັດແບບນີ້ນະ ເປັນຫຍັງຕ້ອງເຮັດແບບນີ້? ຄືເປັນນິໄສທີ່ແບບຍຸຍົງເນາະ ໃຫ້ຄົນອື່ນຜິດກັນ ທັງໆທີ່ເຈົ້າຂອງເນາະ ທະເລາະກັນກັບຄົນໄທຍັງບໍ່ພໍເນາະ ຍັງມາຍຸຍົງໃຫ້ຄົນລາວທະເລາະກັນອີກກັບຄົນໄທເນາະ. ບ່າວລຳກໍບໍ່ເຂົ້າໃຈຄືກັນ ເປັນຫຍັງຕ້ອງຄິດແບບນີ້ ເປັນຫຍັງຕ້ອງເຮັດແບບນີ້ເນາະ. ຖ້າຊິເວົ້າກໍເວົ້າພາສາໄທໄປເລີຍເນາະ. ຖ້າຊິເວົ້າເປັນພາສາລາວເນາະ ພີ່ນ້ອງຊາວໄທກະບາງຄົນກະຊິຟັງບໍ່ອອກລະເນາະ ພີ່ນ້ອງຊາວໄທບາງຄົນເນາະກະຊິຟັງບໍ່ອອກ ແຕ່ວ່າສ່ວນຫຼາຍກະຊິຟັງອອກຫັ້ນແຫຼະ ເພາະວ່າພາສາລາວກັບພາສາອີສານເນາະ ມັນກໍຈະ ສຳນຽງມັນກໍຈະຄ້າຍໆກັນເນາະ ສຳນຽງມັນກໍຈະຄ້າຍໆກັນ. ນັ້ນແຫຼະ ເພິ່ນກໍເລີຍຕັດສິນໃຈເວົ້າເປັນພາສາລາວພີ່ນ້ອງ ໃຫ້ຄົນໄທເຂົ້າໃຈຜິດວ່າເປັນຄົນລາວເນາະ ເວົ້າໃຫ້ຄົນໄທ ເພື່ອທີ່ຈະໃຫ້ທະເລາະກັນເນາະ ໃຫ້ເກີດຄວາມບໍ່ເຂົ້າໃຈກັນ ເພາະຄວາມອິດສາຂອງຂະເໝນ. ນີ້ແຫຼະຄືທີ່ບ່າວລຳເຫັນນະ ແບບເປັນຈຸດປະສົງຂອງຂະເໝນເນາະ ຈຸດປະສົງຂອງຂະເໝນ ເພາະວ່າອິດສາຄົນລາວເນາະ ເພາະວ່າຄົນໄທແບບໃຫ້ຄວາມໃສ່ໃຈເນາະ ເບິ່ງແຍງ ຊ່ວຍເຫຼືອ ຮັກແພງກັນ ຈັບມືກັນ ກໍເລີຍເກີດຄວາມອິດສາເນາະ ກໍເລີຍເຮັດຄລິບອອກມາຈັ່ງຊີ້ພີ່ນ້ອງ ໃຫ້ຄົນໄທເຂົ້າໃຈຜິດ. ນີ້ລະພີ່ນ້ອງ ຄືນິໄສຂອງຄົນຂະເໝນນະ ບໍ່ປ່ຽນແປງ ບໍ່ພັດທະນາຕົວເອງ. ບ່າວລຳກໍບໍ່ເຂົ້າໃຈຄືກັນ ເປັນຫຍັງຕ້ອງເຮັດແບບນີ້ນະ. ຖ້າຢາກໃຫ້ຄົນລາວນະ ຖ້າຢາກໃຫ້ຄົນລາວແບບອັນນັ້ນນະ ໜັກກວ່ານັ້ນອີກນະ. ຂະໜາດວ່າມີແຄ່ປະເທດໄທປະເທດດຽວອະ ປະເທດຂະເໝນຍັງຂະໜາດນັ້ນລະ ຖ້າປະເທດລາວເຂົ້າມາ ປະເທດຂະເໝນຊິເປັນຈັ່ງໃດນະ? ບ່າວລຳກໍຄິດບໍ່ອອກຄືກັນ ວ່າມັນຊິເປັນຈັ່ງໃດ ຊິເລະສ່ຳໃດນະ. ອັນນີ້ບ່າວລຳກໍຂໍຝາກເຖິງເນາະ ຝາກເຖິງໜຸ່ມຂະເໝນຄົນນີ້ນຳ. ຖ້າຊິເວົ້າກໍເວົ້າອອກໄປເລີຍ ເປັນພາສາຂະເໝນກໍໄດ້ ຫຼືວ່າເປັນພາສາໄທກໍໄດ້ ແຕ່ບໍ່ຕ້ອງໄປໃຊ້ພາສາລາວໃນສິ່ງທີ່ຜິດ ໃນສິ່ງທີ່ແບບເກີດຄວາມບໍ່ເຂົ້າໃຈກັນເນາະ. ຢ່າເອົາພາສາລາວໄປໃຊ້ໃນສິ່ງທີ່ບໍ່ດີນະ. ອັນນີ້ບ່າວລຳກໍຂໍຝາກເຖິງໜຸ່ມຂະເໝນຄົນນີ້ເນາະ ຝາກແຊໄປນຳພີ່ນ້ອງ ຝາກເຖິງໜຸ່ມຂະເໝນຄົນນີ້ເນາະ. ພີ່ນ້ອງຊາວລາວເຮົາຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງ ຄອມເມັນກັນເຂົ້າມາໄດ້ນະ. ຫຼືວ່າບ່າວລຳໄດ້ເວົ້າອັນໃດຜິດພາດ ກໍຕ້ອງຂໍໂທດຂໍອະໄພນຳເນາະ ຂໍໂທດຂໍອະໄພນຳພີ່ນ້ອງຊາວໄທ ແລ້ວກໍຊາວລາວເຮົາພີ່ນ້ອງ. ຈັ່ງໃດກໍສູ້ເນາະ ຢືນຄຽງຂ້າງກັນໄປ ຮັກແພງກັນ ໄທລາວເຮົາ. ຂໍຂອບມຸກຂອບໃຈພີ່ນ້ອງທີ່ຕິດຕາມຮັບຊົມຄລິບເດີ.